ສະຫວັດດີຄັບທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຄລິບນີ້ກໍມາພໍ້ກັບບ່າວພັນອີກຄືເກົ່າເນາະພີ່ນ້ອງ. ຄລິບນີ້ກໍຈະມານຳສະເໜີຊີວິດສາວລາວ ມາທຳງານຢູ່ໃນໄທ ແລ້ວກໍມາຮຽນໃນໄທເນາະ ກໍໄປຮຽນ ກສນ ມີໂອກາດກໍຮຽນ ກສນ ໄປນຳ ອີ່ຫຍັງປະມານນີ້ ເພື່ອຈະໄດ້ພາສາໄທ ອ່ານໄດ້ຂຽນອອກ ໃນການທຳງົງທຳງານຂອງເຮົາ ມັນກໍຈະງ່າຍ ຈະຄ່ອງໂຕຂຶ້ນ. ຖ້າເຮົາອ່ານໄດ້ຂຽນອອກພາສາໄທ ມັນກໍຈະງ່າຍ ແລ້ວກໍຈະໄດ້ປຽບຄົນອື່ນມາກໆ ບ່າວພັນວ່າ. ບັດນີ້ກະຂໍອະນຸຍາດເນາະ ນ້ອງນຸດຊີເນາະ ຊື່ຊ່ອງຕິກຕັອກ ນ້ອງກໍໄປກົດຕິດຕາມໄດ້ເດີ. ນ້ອງກໍເປັນຄົນສວຍເຊັກຊີອີກຜູ້ໜຶ່ງ ບ່າວພັນນີ້ກໍເປັນ FC ຂອງນ້ອງຜູ້ໜຶ່ງເນາະ. ກະຂໍອະນຸຍາດເອົາຄລິບນ້ອງມາລົງປະກອບຄລິບເນາະພີ່ນ້ອງ ເນື່ອງຈາກວ່າບ່າວພັນກໍຢາກນຳສະເໜີວ່າ ຄົນລາວເຮົານີ້ ເວລາເຮົາມາຢູ່ປະເທດໄທນີ້ ເຮົາເຫັນບ້ານເມືອງເພິ່ນນີ້ຈະເລີນ ການໄປມາກໍສະດວກສະບາຍ ວິທີການຢູ່ການກິນ ອາຫານການກິນ ກໍຮູ້ສຶກວ່າຈະຖືກ ລາຄາກໍຖືກ ແລ້ວກໍຖືກຫຼັກອະນາໄມ ອີ່ຫຍັງປະມານນັ້ນ ລົດຊາດກໍອະລ່ອຍ ຖືວ່າແຊບ. ບັດນີ້ຄົນລາວເຮົານີ້ຫຼາຍຄົນ ກໍຈະ ເວລາເຮົາເຫັນປະເທດໄທ ເຫັນອີ່ຫຍັງຕ່າງໆ ທີ່ມັນສວຍງາມ ທີ່ມັນ ຫຼືວ່າເປັນອາຫົງອາຫານ ເສື້ອຜ້າອີ່ຫຍັງປະມານ ກໍຈະນຶກເຖິງຄົນທາງບ້ານເນາະ ກໍຈະນຶກເຖິງຄົນທາງບ້ານ ໂດຍສະເພາະຜູ້ເປັນພໍ່ເປັນແມ່ອີ່ຫຍັງປະມານນັ້ນ. ຫຼາຍຄົນກໍຢາກພາພໍ່ພາແມ່ມາທ່ຽວ ຢ່າງເຊັ່ນນ້ອງນຸດຊີ ກະ ນ້ຳຕາໄຫຼອີ່ຫຼີ ເວົ້າທັງນ້ຳຕາເນາະ ເວົ້າທັງນ້ຳຕາ ກ່ຽວກັບໄປນັ່ງກິນເຂົ້າຢູ່ລິມທະເລ ເພາະວ່າປະເທດລາວນີ້ບໍ່ມີທະເລເນາະ ຈະມີແຕ່ເຂື່ອນກັບນ້ຳຕົກ ມັນກະບັນຍາກາດ ວິວມັນກະຄົນລະຢ່າງ ອີ່ຫຍັງປະມານ. ເມື່ອເຫັນອາຫານ ພວກອາຫານທະລົງທະເລ ກັບກົງກັບເຂົ້າ ທີ່ມັນເປັນຕາກິນທີ່ພໍ່ແມ່ບໍ່ເຄີຍກິນ ອີ່ຫຍັງປະມານນັ້ນ ກະນຶກເຖິງພໍ່ນຶກເຖິງແມ່ ກະຢາກພາພໍ່ພາແມ່ມາທ່ຽວ ມານັ່ງກິນເຂົ້າຢູ່ລິມທະເລ ອີ່ຫຍັງປະມານນັ້ນ ປະມານນັ້ນ. ນັ້ນຄືຄົນລາວເຮົານີ້ສ່ວນໃຫຍ່ເວລານັ້ນ ເຂົາເຈົ້າຈະນຶກເຖິງບິດາມານດາເຂົາເດ້ ໂດຍສະເພາະຜູ້ທີ່ເຂົາເຈົ້າມາເຮັດງານເຮັດການຢູ່ໃນເມືອງໄທ ມາຮຽນໜັງສືອີ່ຫຍັງປະມານນັ້ນ ນັ້ນແຫຼະ. ເພາະວ່າຖ້າເຮົາຊິພາເຂົາເຈົ້າມາທ່ຽວມາຫຍັງອີ່ຫຍັງປະມານນັ້ນ ມັນຄ່ອນຂ້າງຈະເປັນໄປໄດ້ຍາກ ເພາະວ່າຫຍັງ ເຮົາບໍ່ໄດ້ມີເງິນມີທອງມາກມາຍຂະໜາດນັ້ນ. ຖ້າວ່າມີເງິນມີທອງອີ່ຫຍັງປະມານ ທຳງານທຳການ ມີເງິນມີທອງ ມີໂອກາດ ເຮົາກໍຈະເຫັນຫຼາຍຄົນທີ່ເຂົາເຈົ້າພໍມີເງິນມີທອງ ພໍມີໂອກາດ ເຂົາຈະພາພໍ່ພາແມ່ເຂົາເຈົ້າມາທ່ຽວປະເທດໄທ ມາເປີດປະສົບການ ມາເບິ່ງຄວາມຈະເລີນຂອງປະເທດໄທ ຂອງເມືອງໄທ ອີ່ຫຍັງປະມານນີ້. ເຮົາກໍຈະເຫັນຢູທູບເບີລາວ ຫຼືວ່າຕິກຕັອກອີ່ຫຍັງພວກນີ້ຂອງປະເທດລາວເຮົາຫຼາຍຄົນ ພາພໍ່ພາແມ່ເຂົາເຈົ້າມາທ່ຽວໃນເມືອງໄທ ເພື່ອມາເປີດຫູເປີດຕາ ເພາະວ່າຢູ່ໃນບ້ານເຮົາເມືອງເຮົານີ້ ມັນກະຄົນລະບັນຍາກາດເດ້ພີ່ນ້ອງ ມັນຄົນລະບັນຍາກາດເດ້ ຢູ່ໃນປະເທດລາວກັບໃນປະເທດໄທ. ຖ້າພີ່ນ້ອງຄົນໄທຢາກໄປທ່ຽວລາວ ກະປຽບສະເໝືອນຢາກໄປຍ້ອນຍຸກໃນສະໄໝປະມານ 30 ປີ 40 ປີຄືນຫຼັງ ອີ່ຫຍັງປະມານນັ້ນ ຖ້າຈະໄປທ່ຽວໃນເມືອງໄທ ເອີຍ ໃນປະເທດລາວ ອີ່ຫຍັງປະມານນັ້ນ. ຖ້າພີ່ນ້ອງຄົນລາວຢາກມາທ່ຽວໃນເມືອງໄທ ເຂົາເຈົ້າກໍຈະນຶກເຖິງຄວາມຫຼູຫຼາທັນສະໄໝ ການໄປການມາສະດວກສະບາຍ ອາຫານການກິນ ຜູ້ຄົນຍິ້ມແຍ້ມແຈ່ມໃສ ອີ່ຫຍັງປະມານນັ້ນ. ຄົນລາວກໍຈະນຶກເຖິງຕົງຈຸດນັ້ນ ແລ້ວກະຈຸດເດັ່ນສຳຄັນທີ່ຄົນລາວໃຝ່ຝັນຢາກຈະມາທ່ຽວໃນເມືອງໄທນັ້ນກໍຄືທະເລ ອີ່ຫຍັງປະມານນັ້ນ. ທະເລປະເທດໄທນີ້ກະມີໝ່ອງສວຍໆງາມໆ ກະຫຼາຍແຫ່ງ ແຕກຕ່າງກັນໄປເນາະພີ່ນ້ອງ ແຕ່ລະພູມິພາກ ອີ່ຫຍັງປະມານນັ້ນ. ກະນັ້ນແຫຼະພີ່ນ້ອງ ທີ່ຄົນລາວເຮົາມາເຮັດງານເຮັດການ ບາງທີມີໂອກາດໄດ້ໄປທ່ຽວ ເຈົ້ານາຍເຖົ້າແກ່ເຂົາເຈົ້າພາໄປທ່ຽວລິມທະເລ ກິນອາຫານດີໆ ສະຖານທີ່ທີ່ມັນຫຼູຫຼາ ອີ່ຫຍັງປະມານນັ້ນ ເຂົາເຈົ້າກໍບໍ່ລືມນຶກເຖິງພໍ່ເຖິງແມ່ເດ້. ນັ້ນຄືຄວາມກະຕັນຍູຂອງພີ່ນ້ອງຄົນລາວເຮົາ ທີ່ມາເຫັນເມືອງຫຼວງ ເມືອງທີ່ມັນຈະເລີນສີວິໄລແລ້ວ ສະດວກສະບາຍທຸກສິ່ງທຸກຢ່າງ ກະຍັງບໍ່ລືມນຶກເຖິງພໍ່ ນຶກເຖິງແມ່ ອີ່ຫຍັງປະມານນັ້ນ. ນັ້ນມັນກະເປັນສິ່ງທີ່ດີເນາະພີ່ນ້ອງ. ນັ້ນແຫຼະ ຄົນລາວເຮົານີ້ບໍ່ວ່າໄປຢູ່ໃສກະແລ້ວແຕ່ ສິ່ງສຳຄັນກະຄື ຈັກຊິເວົ້າຈັ່ງໃດເນາະພີ່ນ້ອງ ກະຄື ໜ້າຈະເປັນ ເຂົາເອີ້ນອີ່ຫຍັງ ຄົນທີ່ແບບເຂົາເອີ້ນອີ່ຫຍັງ ເກີດມາດ້ວຍຄວາມທຸກຍາກລຳບາກ ພໍ່ແມ່ລ້ຽງມາ ມາມື້ໜຶ່ງວັນໜຶ່ງ ເຂົາເຈົ້າມີໂອກາດ ເຂົາເຈົ້າກໍຢາກຕອບແທນພະຄຸນພໍ່ພະຄຸນແມ່ ໂດຍການເຮັດຈັ່ງໃດກໍໄດ້ໃຫ້ພໍ່ແມ່ເຂົາເຈົ້າມີຄວາມສຸກໃນບັ້ນປາຍຊີວິດນັ້ນເອງ. ນັ້ນແຫຼະ ນັ້ນຄືຄົນລາວສ່ວນໃຫຍ່ເນາະພີ່ນ້ອງ ທີ່ເຂົາເຈົ້າມາເຮັດງານໃນເມືອງໄທ ທີ່ເຂົາເຈົ້າຢາກເຫັນພໍ່ເຫັນແມ່ ຊີວິດການເປັນຢູ່ຂອງພໍ່ຂອງແມ່ເຂົາເຈົ້າ ກະຢູ່ປະມານນີ້ເນາະພີ່ນ້ອງ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະພີ່ນ້ອງ. ຂອບບຸນຂອບຄຸນສູ່ຜູ້ສູ່ຄົນທີ່ມາຕິດຕາມ ແລ້ວກໍຮັບຊົມຄລິບບ່າວພັນ.